IL 96 ທາງການຂອງສະຫະພັນຣັດເຊຍ, ເລຂາທິການສະພາຄວາມໝັ້ນຄົງ ສ ຣັດເຊຍ ຢ້ຽມຢາມ ສປປ ລາວ. ໃນວັນທີ 11 ທັນວາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງ ສ ຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ພົນເອກ ເຊີເກ ໂຊຍກູ ທີ່ໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ຊຶ່ງເປັນການປະກອບສ່ວນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ເພີ່ມທະວີການຮ່ວມມືອັນດີງາມ ບົນພື້ນຖານຄູ່ຮ່ວມມືຍຸດທະສາດລະຫວ່າງ ສປປ ລາວ ແລະ ສ ຣັດເຊຍ. ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃນໄລຍະຜ່ານມາ, ໂດຍສະເພາະການຮ່ວມມືດ້ານເສດຖະກິດການຄ້າ, ການລົງທຶນ, ພະລັງງານ, ວຽກງານຊີວະພາບ, ການສຶກສາ, ການທະຫານ, ດ້ານກົດໝາຍ, ວັດທະນະທຳ ແລະ ການທ່ອງທ່ຽວ ແລະ ອື່ນໆ. ໃນໂອກາດນີ້, ທ່ານ ພົນເອກ ເຊີເກ ໂຊຍກູ ພ້ອມດ້ວຍຄະນະ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຖືໂອກາດນີ້ແຈ້ງຈຸດປະສົງໃນການຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃຫ້ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ຮັບຊາບຕື່ມອີກ. ຮອງນາຍົກລັດຖະມົນຕີຢ້ຽມຢາມກອງພັນສ້ອມແປງເຄື່ອນທີ່ເລກ 1. ໃນວັນທີ 8 ທັນວາ 2025 ນີ້, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລົງຕິດຕາມກວດກາ, ຕີລາຄາຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຂອງການກໍ່ສ້າງ ເພື່ອເປັນບ່ອນອີງໃຫ້ຄວາມພ້ອມໃນການດຳເນີນໂຄງການ ແລະ ມອບຮັບກອງພັນສ້ອມແປງເຄື່ອນທີ່ເລກ 1 ໂດຍການຕ້ອນຮັບຂອງສະຫາຍ ພົນຕີ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ, ມີສະຫາຍ ພົນຕີ ເດີມີຕຣີ ໄຄເຢຟ ວາລີດີມີໂຣວິດ ຫົວໜ້າຫ້ອງການຕາງໜ້າກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ປະຈຳລາວ ພ້ອມດ້ວຍຄະນະ, ມີຜູ້ຕາງໜ້າກົມໃຫຍ່ເສນາທິການກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະກົມ, ຄະນະກົມ, ຄະນະຫ້ອງ, ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງເລີ່ມຈັດຕັ້ງປະຕິບັດແຕ່ເດືອນພະຈິກ 2024 ມາເຖິງປັດຈຸບັນ ສຳເລັດ 70 ເປີເຊັນ. ໃນນັ້ນ, ການຕິດຕັ້ງອຸປະກອນສ້ອມແປງ ແລະ ປະກອບອາຄານຈາກກະຊວງປ້ອງກັນປະເທດ ສ ຣັດເຊຍ ສຳເລັດ 100 ເປີເຊັນ. ຈາກນັ້ນ, ສະຫາຍ ພົນຕີ ບັບກິນ ຢູຣີ ອາເລັກຊານໂດຣວິດ ຜູ້ຕາງໜ້າຈາກບໍລິສັດ Transcom ສ ຣັດເຊຍ ໄດ້ນຳພາທ່ຽວຊົມການເຮັດວຽກຂອງແຕ່ລະພະແນກການ, ເບິ່ງເຄື່ອງມືຮັບໃຊ້ເຂົ້າໃນການສ້ອມແປງ, ຟື້ນຟູບັນດາພາຫະນະເຕັກນິກການທະຫານຂັ້ນຕ່າງໆຢ່າງເປັນລະບົບຄົບຊຸດ ຢູ່ກອງພັນສ້ອມແປງເຄື່ອນທີ່ເລກ 1 ແລະ ໄດ້ເຂົ້າຢ້ຽມຢາມໂຮງງານສ້ອມແປງພາຫະນະເຕັກນິກ ທີ່ກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ໃຫ້ການຊ່ວຍເຫຼືອປັບປຸງຍົກລະດັບຢູ່ໂຮງງານມິດຕະພາບລາວ-ຫວຽດນາມນຳຕື່ມອີກ. ໂອກາດນີ້, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຂອບໃຈ ພ້ອມທັງຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ-ຣັດເຊຍ ນັບມື້ໄດ້ຮັບການເສີມຂະຫຍາຍໃນຫຼາຍດ້ານ ເພື່ອປະກອບສ່ວນຊຸກຍູ້ສົ່ງເສີມການພົວພັນຮ່ວມມືທີ່ດີງາມລະຫວ່າງລັດຖະບານ ກໍຄືປະຊາຊົນສອງຊາດ ລາວ-ຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຕ້ອນຮັບສະຫາຍເລຂາທິການສະພາຄວາມໝັ້ນຄົງ ສ ຣັດເຊຍ. ວັນທີ 11 ທັນວາ 2025 ນີ້ ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕ້ອນຮັບສະຫາຍ ພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງ ສ ຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 10 ຫາ 12 ທັນວາ 2025. ໂອກາດນີ້ ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ສະຫາຍເລຂາທິການສະພາຄວາມໝັ້ນຄົງແຫ່ງ ສ ຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີ ລະຫວ່າງ ສປປ ລາວ ແລະ ສ ຣັດເຊຍ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ພ້ອມນັ້ນຍັງໄດ້ຕີລາຄາສູງຕໍ່ຜົນສຳເລັດອັນໃຫຍ່ຫຼວງທີ່ລັດຖະບານ, ກຳລັງປະກອບອາວຸດ ແລະ ປະຊາຊົນຣັດເຊຍສາມາດຍາດມາໄດ້ໃນຊຸມປີຜ່ານມາ, ອັນໄດ້ເຮັດໃຫ້ ສ ຣັດເຊຍ ສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ສັງຄົມມີຄວາມຈະເລີນສີວິໄລ, ເຮັດໃຫ້ຖານະບົດບາດຂອງ ສ ຣັດເຊຍ ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນຢ່າງຕໍ່ເນື່ອງ. ພ້ອມທັງຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ສ ຣັດເຊຍ ໃນຫຼາຍຂົງເຂດວຽກງານ, ໂດຍສະເພາະການຮ່ວມມືດ້ານຄວາມໝັ້ນຄົງ, ການຮ່ວມມືດ້ານເຕັກນິກການທະຫານ, ການຮ່ວມມືໃນກອບອາຊຽນ ແລະ ອື່ນໆ ນັບມື້ແໜ້ນແຟ້ນ ແລະ ແຕກດອກອອກຜົນເປັນກ້າວໆ. ໃນໂອກາດດຽວກັນ, ສະຫາຍເລຂາທິການສະພາຄວາມໝັ້ນຄົງແຫ່ງ ສ ຣັດເຊຍ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ໂດຍສະເພາະເພື່ອເປັນການປະກອບສ່ວນເຂົ້າໃນການຮັດແໜ້ນ, ເສີມຂະຫຍາຍພົວພັນ ແລະ ການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງ, ພ້ອມທັງໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ໂດຍສະເພາະການໂຮມຊຸມນຸມໃຫຍ່ສວນສະໜາມໃນວັນດັ່ງກ່າວ ເຫັນວ່າມີເນື້ອໃນເລິກເຊິ່ງ, ສະຫງ່າງາມ ແລະ ສຳເລັດຕາມຄາດໝາຍທີ່ກຳນົດໄວ້. ສະຫາຍພົນຕີ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ ຕ້ອນຮັບທ່ານພົນເອກ ເຊເຣເກ ໂຊຢາກູ ເລຂາທິການໃຫຍ່ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ລົງຢ້ຽມຢາມໂຮງງານມິດຕະພາບກອງທັບ. ວັນທີ 11 ທັນວາ 2022 ນີ້, ສະຫາຍພົນຕີ ຈອມເພັດ ໄຊຍະສຸກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມດ້ວຍຄະນະ ໄດ້ຈັດພິທີຕ້ອນຮັບທ່ານພົນເອກ ເຊເຣເກ ໂຊຢາກູ ເລຂາທິການໃຫຍ່ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ມາຢ້ຽມຢາມໂຮງງານມິດຕະພາບກອງທັບ. ມີສະຫາຍພົນຕີ ເດີມິຕຣີ ຄຣາເຢບ ວລາດີເມຍໂຣວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ປະຈຳຢູ່ລາວ ພ້ອມດ້ວຍຄະນະ, ມີບັນດາກົມ, ຫ້ອງການ, ກອງ ຕະຫຼອດຮອດຄະນະຊ່ຽວຊານ ສ ຣັດເຊຍ ແລະ ວິຊາການຝ່າຍລາວເຂົ້າຮ່ວມຕ້ອນຮັບ. ສະຫາຍພົນຕີ ຈອມເພັດ ໄຊຍະສຸກ ກໍໄດ້ກ່າວຕ້ອນຮັບຢ່າງເປັນທາງການ ທີ່ສະແດງໃຫ້ເຫັນເຖິງໄມຕີຈິດມິດຕະພາບ ລະຫວ່າງກະຊວງປ້ອງກັນປະເທດ ສປປ ລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ໃນການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ເຊິ່ງໄດ້ນຳເອົາຄວາມສາມັກຄີຮັກແພງ ທີ່ມີໄມຕີຈິດມິດຕະພາບແບບພິເສດ ແລະ ເຕັມໄປດ້ວຍຄວາມອົບອຸ່ນມາສູ່ກອງທັບປະຊາຊົນລາວ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ໃຫ້ແໜ້ນແຟ້ນຂຶ້ນເລື້ອຍໆ. ໂອກາດນີ້ ສະຫາຍພົນຕີ ຈອມເພັດ ໄຊຍະສຸກ ກໍໄດ້ສະແດງຄວາມຂອບໃຈ ພ້ອມທັງສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ-ຣັດເຊຍ ນັບມື້ໄດ້ຮັບການເສີມຂະຫຍາຍໃນຫຼາຍດ້ານ ເພື່ອປະກອບສ່ວນຊຸກຍູ້ສົ່ງເສີມການພົວພັນຮ່ວມມືທີ່ດີງາມລະຫວ່າງລັດຖະບານ ກໍຄືປະຊາຊົນສອງຊາດລາວ-ຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ກ່ຽວກັບຂ່າວການຢ້ຽມຢາມລາວຂອງເລຂາທິການສະພາຄວາມໝັ້ນຄົງຣັດເຊຍ ເຊີເກ ຊອຍກູ ໃນວັນທີ 11 ເຖິງ 12 ທັນວາ 2025 ບໍ່ມີລາຍງານວ່າຣັດເຊຍສະໜອງອາວຸດ ຫຼື ອຸປະກອນທາງທະຫານໃໝ່ໂດຍກົງໃຫ້ລາວ. ບົດລາຍງານສ່ວນໃຫຍ່ຊີ້ບອກວ່າ ການຢ້ຽມຢາມດັ່ງກ່າວແມ່ນເພື່ອປຶກສາຫາລືກ່ຽວກັບຄວາມໝັ້ນຄົງ, ການເມືອງ ແລະ ການພັດທະນາການຮ່ວມມືສອງຝ່າຍ ແລະ ບໍ່ມີການປະກາດຕໍ່ສາທາລະນະກ່ຽວກັບຂໍ້ຕົກລົງການຂາຍອາວຸດສະເພາະໃດໜຶ່ງ. ສະຫຼຸບແຫຼ່ງຂໍ້ມູນໃນປັດຈຸບັນ. ເລຂາທິການສະພາຄວາມໝັ້ນຄົງຣັດເຊຍ ພ້ອມດ້ວຍຄະນະຜູ້ແທນ ໄດ້ໄປຢ້ຽມຢາມລາວຢ່າງເປັນທາງການ ແລະ ໄດ້ປຶກສາຫາລືກັບຜູ້ນຳລາວກ່ຽວກັບຄວາມໝັ້ນຄົງ ແລະ ການຮ່ວມມືຍຸດທະສາດ. ລາວໄດ້ພົບກັບເຈົ້າໜ້າທີ່ຂັ້ນສູງຂອງລາວຫຼາຍຄົນ, ລວມທັງຮອງນາຍົກລັດຖະມົນຕີ ແລະ ຫົວໜ້າຄວາມໝັ້ນຄົງສາທາລະນະ ແລະ ການສົນທະນາສ່ວນໃຫຍ່ແມ່ນສຸມໃສ່ການຮ່ວມມືທົ່ວໄປ, ການພົວພັນສອງຝ່າຍ ແລະ ຮູບແບບການສະໜັບສະໜູນຕ່າງໆ ແທນທີ່ຈະເປັນຂໍ້ຕົກລົງໃດໆກ່ຽວກັບອາວຸດໃໝ່. ໃນລະຫວ່າງກອງປະຊຸມ, ຊອຍກູໄດ້ກ່າວເຖິງການຂະຫຍາຍການຮ່ວມມືໃນການຮ່ວມມືດ້ານການທະຫານເຕັກນິກ, ຊີ້ບອກເຖິງຄວາມສົນໃຈຫຼາຍຂຶ້ນໃນການພັດທະນາເວທີການຮ່ວມມືສຳລັບການບຳລຸງຮັກສາ, ການສ້ອມແປງ ແລະ ການນຳໃຊ້ລະບົບອາວຸດທີ່ມີຢູ່ແລ້ວ, ແທນທີ່ຈະພຽງແຕ່ສະໜອງອາວຸດໃໝ່. ອັບເດດທັນທີ. ບໍ່ມີການປະກາດໃດໆຈາກແຫຼ່ງທີ່ເຊື່ອຖືໄດ້ກ່ຽວກັບການຂົນສົ່ງອຸປະກອນການທະຫານໃໝ່ຂອງຣັດເຊຍໄປຍັງລາວໂດຍສະເພາະໃນລະຫວ່າງການຢ້ຽມຢາມຄັ້ງນີ້, ເຊັ່ນ ຂໍ້ຕົກລົງການຂາຍອາວຸດສະເພາະ ຫຼື ການຈັດສົ່ງລະບົບອາວຸດສະເພາະ. ໃນເວລານີ້, ຂ່າວສ່ວນໃຫຍ່ກ່ຽວຂ້ອງກັບການພົວພັນໂດຍລວມ ແລະ ແຜນການຮ່ວມມືໃນອະນາຄົດ.